ເດີ ເດີ ລະວັງເດີ. ຫົວໜ້າໜ່ວຍຜິດພາດແລ້ວ ຫົວໜ້າໜ່ວຍເຈົ້າ. ປົກກະຕິເຖົ້າຜົວນັ້ນ ມັນຍັງຄືຫົກ ມັນຄື ໂກນເນາະ ຍາກອີ່ຫຼີ. ເອົາອອກ ເອົາຂຶ້ນບໍ່ຊະໂຕນີ້ຫົວໜ້າ? ເອົ້າ ຢູ່ ເປັນຈັ່ງໃດຄືໄຫ້? ເສຍໃຈ. ຮະ? ເຮີ້ຍ ເຮີ້ຍ ປິດໄມກ່ອນເນາະ. ມົກຕາມໃຈລາວຫັ້ນແຫຼະ ມັນຕັ້ງແຕ່ເລີ່ມຕົ້ນເນາະ. ຕາມໃຈໝ່ອງໃດລະ? ຮູ້ສຶກວ່າເປັນຫຍັງເສົາຄົນອື່ນມາຄືງາມ. ທຸງກໍບໍ່ໄດ້ ບໍ່ໄດ້ພອນ. ພີ່ນ້ອງເນາະ ຫຼັບນອນຫຼາຍມື້ຫຼາຍວັນເນາະ ສຳລັບທາງສອງເສົາ ຫຼືວ່າເສົາເຮືອນຂອງທາງນ້ອງປັອບເນາະ ພີ່ນ້ອງເນາະ. ມື້ນີ້ກໍໜ້າຈະໄດ້ວັນເວລາສຳລັບທາງເສົາບ້ານຂອງທາງນ້ອງປັອບມາແລ້ວເນາະ ພີ່ນ້ອງເນາະ. ຕອນນີ້ກໍພຸ້ນພີ່ນ້ອງເອີຍ ມາແລ້ວພີ່ນ້ອງເນາະ. ພໍດີວ່າທາງບໍ່ຊຽງກໍເຂົ້າມາຫາທາງນ້ອງປັອບເພິ່ນພໍດີ ກໍມາແຕ່ບ້ານທາງນ້ອງໃຈດີກີ້ນີ້ກັບພີ່ນ້ອງເນາະ. ຈົບຈາກຫັ້ນແລ້ວກໍເຂົ້າມາພີ້ເລີຍເນາະ ພີ່ນ້ອງເນາະ. ເອົາ ເບິ່ງນຳກັນເດີເນາະ. ທີມງານເຮົາ ເປັນຈັ່ງໃດເນາະ ທີມງານເຮົາມາແລ້ວບໍ່ພີ່ນ້ອງເອີຍເນາະ? ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ເບິ່ງນຳກັນບາດນີ້ພີ່ນ້ອງເນາະ ຮອບທີສອງເສົາ ງາມຫຼືຂີ້ຮ້າຍຈັ່ງໃດກະບໍ່ວ່າກັນເນາະພີ່ນ້ອງເນາະ. ຫຼາຍຫູຫຼາຍຕາເບິ່ງນຳກັນພີ່ນ້ອງເອີຍເນາະ. ແຕ່ວ່າທາງທີມງານນີ້ມາແຕ່ທາງບໍ່ຊຽງ ກີ້ນີ້ບໍ່ຊຽງແຈ້ງບອກໃນກຸ່ມແລ້ວກີ້ນີ້ພີ່ນ້ອງເອີຍເນາະ ກຳລັງເດີນທາງມາ. ດຽວໃຫ້ອ້າຍເພິ່ນມານີ້ກ່ອນ ແລ້ວຈັ່ງໂຈມລົງພີ່ນ້ອງເອີຍ ເພາະວ່າເຮົາເຊັກກ່ອນ ແລ້ວຈັ່ງເອົາລົງເດ້ພີ່ນ້ອງເນາະ. ເບິ່ງນຳກັນຫຼາຍຄົນ. ເອົາ ໂອເຄເນາະ. ເອົາ ສະບາຍດີເດີທາງຫົວໜ້າໜ່ວຍ. ສະບາຍດີ. ເອົາ ມື້ນີ້ກະເຊັກຄືເກົ່າເນາະ. ໂອ້ຍ ເອົາ ໂອ້ ທາງນັ້ນກະ ສະບາຍດີ. ເອົາ ເອົາ ດຽວເດີ ຫາມາຈອດໂຮມນີ້ກ່ອນ ພູດຄຸຍນຳກັນກ່ອນ. ເອົາ ພູດຄຸຍນຳກັນກ່ອນເດີ ດຽວຈັ່ງເອົາລົງ ເພາະວ່າລໍທີມງານມາເບິ່ງກ່ອນ. ເອົາ ລໍທາງເຈົ້າພາບມາກ່ອນ ເພາະວ່າໃຫ້ເຈົ້າພາບມາເບິ່ງມາແຍງອັນນີ້ກ່ອນເດ້. ຜ່ານຫຼືບໍ່ຜ່ານຈັ່ງໃດກະ ເອົາ ໄດ້ນ້ອງປັອບມາເບິ່ງຢູ່ຫະ ຄືຢູ່ບໍ່? ເຫຼືອຢູ່ເນາະ ສອງ ສີ່ ຫົກ ເຈັດ ແປດ ເກົ້າ ເອົາ. ຮອບນີ້ຄືຢູ່ໄດ໋ພີ່ນ້ອງເອີຍເນາະ. ງາມແລ້ວ. ງາມ ງາມຮອບນີ້. ໄມ້ກັນມືມັນອຶດແລ້ວ ປີນີ້ຊ່ຳນີ້ ປີໜ້າຍັງຊ່ຳໃດອີກແລ້ວ. ໄມ້ບໍ່ຄ່ອຍມີເນາະ. ໄມ້ 18 ນີ້ເປັນໄມ້ຢູ່ພຸ້ນເດ້. ຫຶ? ໄມ້ 18 ຕົວດຽວນີ້ ບ້ານກະດັບພຸ້ນບໍ່? ແມ່ນ. ປ້າ ເຫຼືອເສັ້ນດຽວກໍຍັງອັນນັ້ນເນາະນີ້. ຍ່ຳໃສ່ລົດເຈົ້າໄປຈັກ. ບໍ່ໄດ້ຫຼອກ ລົດເຮົາມັນສັ້ນ. ເອົາລົງນີ້ເລີຍ ເລີຍຊະ ເປັນຫຍັງ? ເອົາ ດຽວ ຢ່າເພິ່ງ ຢ່າເພິ່ງ ລໍທີມງານມາກ່ອນໄດ໋. ດຽວເພິ່ນວ່າເຮົາສັ່ງເອົາລົງບໍ່ໄດ້ໄດ໋ ງານງອກໄດ໋ເຮົານະ. ດຽວ ອ້າຍ ຢ່າເພິ່ງ ອ້າຍ ແປັບໜຶ່ງເດີ ລໍທາງບ່າວບຸນມາກ່ອນ. ບ່າວບຸນອີກ. ນັ່ງຖ້າກ່ອນແປັບໜຶ່ງ. ມາໃສ່ລົດບ່າວບຸນໄປບໍ່ນີ້ບໍ່? ໄມ້ເສັ້ນດຽວນີ້ ເອົາໄວ້ນີ້ກ່ອນກໍໄດ້ນະ ຍາມໃດກໍໄດ້ ແນວລົງນີ້ໂລດ ຄັນເຈົ້າບໍ່ນັ້ນກະ ເພາະວ່າມັນມີກະເຈົ້າໄປຢູ່ນະ ມັນກະເທີນເຈົ້າ. ເອົາລົງມາກ່ອນກໍໄດ້ ໄມ້ 18 ຢູ່ເຮືອນນ້ອງໃຈດີແລ້ວເນາະ. ນັ້ນແຫຼະ. ໂອເຄ ເອົາໄວ້ນີ້ແຫຼະ ບາດນັ້ນກະດຽວຈັ່ງເອົາໄປ ມີດອກຄົນເອົາໄປ. ດຽວເດີ ອັນນີ້ແຫຼະນີ້ ດຽວໃຫ້ຫົວໜ້າກໍໄດ້ ອັນຫົວໜ້າໜ່ວຍ ລົບກວນແດ່ ໄປຊື້ອັນສະປອນເຊີແດ່ ມາໃຫ້ອ້າຍເພິ່ນນີ້. ລະວັງລໍເອົາສະປອນເຊີເດີ. ເຊັນໄປຈ້າງໄປ. ໃຊ້ລົດເຈົ້າຢູ່ໃສ? ຈ້າງສະປອນເຊີ. ມາພີ້ກໍໄດ້ລະ ເອົາສະປອນເຊີເດີ. ທາງອ້າຍເພິ່ນມາເມື່ອຍ ມາແຕ່ໄກຊ້ຳ. ໂດຍ. ເອົານ້ຳນຳກໍໄດ້ຂວດໜຶ່ງ ສະປອນເຊີນະ ຊື້ມາເບິດຫັ້ນລະ. ຄັນບໍ່ແມ່ນໄມ້ຄາປະຈຳນີ້ ບໍ່ໄດ້ມາຊ່ຳນີ້ ຊ່ຳນີ້ ມັນແລ່ນຫຍັງວະ. ນ້ຳມັນລົດຈະຂຶ້ນຫຼືບໍ່ໄດ້ໄປ ໄມ້ມັນໜ້ອຍເດ້ ເພາະວ່າມາໄກໜ້ອຍເນາະ. ນີ້ກໍແມ່ນແຕ່ກໍຂ້າພະເຈົ້າເນາະ. ລົດນີ້ກໍໄລ່ແລ້ວ. ໄປເບິດແລ້ວ ນ້ອຍຫຼາຍໄປໄດ້ໄປແລ້ວ. ໄປມາຮອດເມື່ອໃດກໍໄປເມື່ອນັ້ນ. ລໍໄມ້ເຊົ້າມາກໍພໍແຫ້ງ. ແມ່ນຫັ້ນແຫຼະເນາະ. ເພິ່ນກໍຊິເອົາມານີ້. ບໍ່ ຢູ່ບ້ານກະດາດປະຕູມາ. ມາ ໂອ້ ຫຼາຍມີແຕ່ເຮົາແຫຼະໄມ້. ເອົາ ດຽວແປັບໜຶ່ງພີ່ນ້ອງ. ມາກໍມີແຕ່ໄມ້ໂມງດຽວນີ້ແຫຼະ. ແມ່ນແຫຼະ. ທາງທີມງານວ່າ ເອົາໄປຫຼາຍໝ່ອງຫຼາຍບ່ອນແລ້ວມັນເມື່ອຍ. ເບິ່ງຢູ່ຫານ້ອງປັອບ ທາງອ້າຍເບິ່ງຢູ່ຫາເສົານະ ໂອເຄຢູ່ບໍ່? ເບິ່ງນຳກັນ ເພາະວ່າທາງບ່າວບຸນແຈ້ງມາວ່າໃຫ້ ຄັນໂອເຄລາວລົງເລີຍວ່າຊັ້ນ. ດຽວເພິ່ນມາຖ່າຍນຳຫຼັງ. ຂ້ອຍບໍ່ຮູ້. ເບິ່ງຢູ່ອ້າຍ ມັນມີພິກ ຍັບອອກກ່ອນ ຈັ່ງເທື່ອມັນຊິພິກໃສ່ຕີນ. ເອົາ ຕົວໃດຄັນວ່ານັ້ນກັນ ລົງບໍ່ໄດ້ບໍ່? ຈັງຫວະ ດຽວໆ ເບິ່ງກ່ອນ ລາວແຊັດມາບອກໜ່ອຍເບິ່ງ. ອໍ ເອົາ ລາວວ່າໃຫ້ເອົາລົງເລີຍ. ເອົາກິ້ງລົງເລີຍເດີ ເອົາກິ້ງລົງເລີຍ ແລ້ວຈັ່ງຈັດແຈງເທື່ອໜຶ່ງກໍໄດ້. ຕົວເທິງພຸ້ນເດ້ ມັນນັ້ນຢູ່ບໍ່? ໄດ້ຢູ່ດອກເນາະ. ມັນກໍນັ້ນຢູ່ ໄດ້ຢູ່ ໄມ້ແກ່ນໄດ້ນີ້ເນາະ. ແມ່ນ ໜັກໆ ໄມ້ນີ້. ເປັນຈັ່ງໃດນ້ອງປັອບ ໄດ້ຢູ່ບໍ່? ຂ້ອຍບໍ່ຮູ້. ອ້າຍເນາະ ພີ່ນ້ອງເອີຍ ເບິ່ງເດີ ໃຫ້ທາງນ້ອງໆເພິ່ນອັນນັ້ນເດີ ຢ້ານມັນຊິອັນນີ້ໄດ໋. ນີ້ຢ່າວ່າຊັ້ນວ່າຊີ້ໄດ໋ ພີ່ນ້ອງເອີຍ. ນີ້ອັນໃດມັນດີມັນງາມເບິ່ງນຳກັນລະ. ທາງບ່າວບຸນວ່າເອົາລົງເລີຍວ່າຊັ້ນ. ໂດຍ. ທາງທີມງານກໍຈັກ ແຕ່ເກົ່າກໍຄືວ່າຫຼາຍພີ່ນ້ອງ ມື້ນີ້ກໍຈັກເພິ່ນໄປໃສເບິດລະ. ໂດຍ. ມີແຕ່ວ່າພະຍາຍາມເອົາຕົວມັນໂຄ້ງລະພັບລົງ ແລ້ວເອົາຕົວນັ້ນເຕັງໄວ້ເນາະ. ປີ້ນໆ ຕົວມັນກົງລົງແດ່ຈັກໜ້ອຍນະ. ເປັນນີ້ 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 ເຫັນບໍ່? ອີກລາຍໜຶ່ງບໍ່? ໄມ້ນີ້ຫາກັບຜ້າມານະນີ້ເນາະ. ແມ່ນ. ໂອ້ ມັນຢາກນີ້ຢູ່ແຫຼະພີ່ນ້ອງເອີຍເນາະ. ມັນຢາກເລັ່ງໄດ້ໄມ້ນີ້. ນີ້ຕົວນີ້ກໍ ໄມ້ອ່ອນບໍ່? ໄມ້ເນື້ອແຂງຢູ່ ຜ່າເຄິ່ງໄມ້ນີ້. ແຕ່ວ່າຕົວນີ້ນີ້ຢ້ານຜ່າເຄິ່ງນີ້ ເຮັດສອງເສົານີ້ ແລ້ວມັນຈັ່ງເລັ່ງນະ. ເອົາເບິ່ງນະ. ເອົາແບບນີ້ເລີຍ ຕູດເຂົ້າ. ເອົາແບບນີ້ລະ ຕູດເຂົ້າ ແລ້ວກໍຈັ່ງເອົາຕົວເທິງມາເຕັງອີກ ມາຕັງອີກ ອັນນັ້ນກະ ຢູ່ເຂົ້າຈຳກັນ. ເສົາກໍຫາຍາກແດ່ເນາະ. ເພິ່ນຊິລໍໄມ້ເສົາມານີ້ກໍບໍ່ຮູ້. ເສົາມັນຫາຍາກພີ່ນ້ອງເອີຍ ສົມມຸດນີ້ນີ້ ບໍ່ແມ່ນວ່າງ່າຍ. ເຈົ້າວ່ານັດມື້ນັ້ນມື້ນີ້ ມັນນັດບໍ່ໄດ້ ຈັກມື້ໃດມັນຊິມາ. ແມ່ນໆ ເຮົາເຂົ້າໃຈຢູ່ທັງ ມາມື້ໃດລະແມ່ນ. ເອົາພິກລົງຍັງຫັ້ນນະ ມັນຖືກແລ້ວກີ້ນີ້ນະ. ຖືກແລ້ວເມື່ອກີ້ນີ້. ໄປນີ້ ໄປນີ້ ຄືມັນກຸ້ງມັນນີ້. ບໍ່ແມ່ນ ເຈົ້າຕ້ອງເອົາຕົວນີ້ລົງ ໃຫ້ມັນທັບລົງ. ແບບເມື່ອກີ້ນີ້ ເຮັດແບບເມື່ອກີ້ນີ້ ມັນຖືກແລ້ວເມື່ອກີ້ນີ້. ໂອ້ຍ ມັນຊິຊີ້ແລ້ວ ຈັ່ງໄດ້ເອົາໄມ້ຈັ່ງຄົດນະ. ເດີໆ ລະວັງເດີ. ໜ້າໜ່ວຍຜິດພາດແລ້ວ ໜ້າໜ່ວຍເຈົ້າ. ຢ່າດອກ ເສົາເຮືອນລາວກໍມີຢູ່ເນາະ. ຄັນມັນບ້ຽວກໍເອົາຂອງລາວເນາະ. ໄປ ເອົາແບບນີ້ເລີຍ. ເອົາວ່າຊັ້ນລະ. ນີ້ ຕົວນີ້ນີ້ ພິກຊະ ຕົວນີ້ ເອົາໄມ້ຕົວນີ້ ພິກອັນຖືກລາຍກີ້ນີ້ນະ. ຖືກແລ້ວນະ. ເຮົາຖືກແລ້ວ ເຮົາປີ້ນລົງກີ້ນີ້ນະ. ເອົາ ໂອເຄຢູ່ເນາະ ໄດ້ຢູ່ດອກພີ່ນ້ອງ. ຍາວນີ້ 4 ແມັດເທົ່າໃດເກາະ? 4 ແມັດ 20 ເນາະ. 4 ແມັດ 20 ບໍ່? ເຕັມທີ່ນີ້ກໍ 4 ແມັດນີ້ກໍສູງແລ້ວເນາະ. ອັນນີ້ເພິ່ນເຜື່ອມາໄວ້ໃຫ້ເນາະ. ໄມ້ຫຍັງກໍຄືກັນໝົດ ເຂົາເຜື່ອແລ້ວ. ເອົາ ນ້ອງປັອບ ເອົາໄປໃຫ້ທາງຊ່າງເພິ່ນ ໜ້າໜ່ວຍລະ ພໍດີໂລດ. ເດີ ຄ່ອຍເດີ. ທັບຕີນນີ້ລະໝົດເລີຍ ເຫຼັ້ມໄມ້ນີ້. ອ້າຍກິນນ້ຳກ່ອນວະ. ເອົາ ກິນນ້ຳກ່ອນ ກິນນ້ຳກ່ອນ. ເອົາຕອນມື້ເຢັນ ເອົາໄປໃຫ້ທາງອັນນາບ່າວຊັ້ນ. ປ້າ ເບິ່ງແດ່ ໝາກໝີ່ມັນຈົນສຸກຈົນເປື່ອຍ. ມັນງາກໍບັກຫຼາຍໆ ໜຶ່ງ ໃບກ້ອນເປັນຢູ່ບາງດຽວ ເນາະ. ລະວັງມັນໂຍດລົງເດ້. ເອົາແມ່ ເຈົ້າກິນໄໝ? ຂ້ອຍຍັງບໍ່ຢາກ. ຍັງບໍ່ຢາກ. ມາ ໃສ່ມາ ຂໍຊິມກ່ອນ. ຮູ້ສຶກວ່າຄືເຈັບທ້ອງ ກິນສະປອນເຊີກ່ອນ. ອັນວ່າຮອບເຊົ້ານີ້ຍັງບໍ່ທັນໄດ້ມີໃຜມາແມ່ນບໍ່? ມີແຕ່ ມີບ່າວຕູນ. ບ່າວຕູນ. ໂດຍ. ເຂົ້າມານີ້ ຈັງຫວະນີ້ເພິ່ນມາພໍດີເລີຍນີ້ພີ່ນ້ອງ. ໂດຍ. ເອີຍ ເອົາ ນັ້ນແຫຼະ ໂອເຄຢູ່ດອກເນາະ ໄດ້ຢູ່ດອກ ເສົາກະ ແຈ້ງວ່າ ໄມ້ເສົາມາເດີ ໄປເບິ່ງດູມາຫຼືບໍ່. ແລ່ນໄປເບິ່ງ ເອີ ມາອີ່ຫຼີ. ເຈົ້າເບິ່ງເກີບຂ້ອຍຈົນຂາດນີ້. ໂອ້ ມັນໝົດການນຳໃຊ້ມາແລ້ວ. ຍັງວ່າເນາະ ເກີບກໍເບິດອາຍຸເປັນເນາະ. ໂອ້ ໂພດໂພ ເກີບກໍຈົນຂາດ. ຄັນມັນບໍ່ຂາດກໍຢູ່ ເຂົາເຮັດມາບໍ່ໄດ້ແຫຼະ. ມັນເບິດຊົ່ວໂມງ ມັນກໍຂາດຄືກັນແຫຼະ. ແຕ່ວ່າເວົ້າເຖິງໃຫ້ຮ້ອຍ ກ່ອນນີ້ມັນຂີ້ຮ້າຍໂພດ ເສົາອີກກ່ອນ ຫາງເອົາມາຊື່. ແມ່ນ ແຕ່ວ່າເວົ້າເຖິງວ່າໃຫ້ 100% ນີ້ດອກນີ້ກະ ບໍ່ຮ້ອຍ ບໍ່ຮ້ອຍ ຍັງບໍ່ຮ້ອຍຊຸດນີ້ກະ ຍັງບໍ່ຮ້ອຍ. ຢາກໃຫ້ 100% ນີ້ດອກນີ້ ຄືຢູ່ເຮືອນນ້ອງໃຈດີນີ້ ຮອບນັ້ນນະ ມັນເປັນ ງາມແຮງ ຮອບນັ້ນ ເອີ. ມັນເປັນບາງຮອບໄດ໋ ໄມ້ຄືກັນ ບາງຮອບກໍປາດໂທ້ ນີ້ຈັກເຮັດແນວໃດແຫຼະ. ເບິ່ງກອງຈຸດພຸ້ນຢູ່ເຮືອນກະ. ອັນນີ້ຮອບນີ້ກໍຖືວ່າປະມານ 90% ນະ. 80 ກອງຮອດກອງນີ້ 85% 85% ເນາະ. ເອີ ຮ້ອຍມັນບໍ່ຮ້ອຍແລ້ວ. ເຮັດແນວໃດເນາະ ເອົາ ເອົາເບິ່ງກະ ດູໄມ້ນີ້ຄືບໍ່ໄປຮອດ ເບິ່ງໃນຕາແລ້ວພີ່ນ້ອງ ເຮັດແນວໃດຊະເນາະ. ຍາກອີ່ຫຼີນະ ໄປນະ ເຈົ້ານີ້ວິດຢູ່ ກໍຕັດ ກໍເຜີໆ ຄືວ່ານ້ອຍໆ ໄມ້ຕົວນີ້ ເພາະຄັນຊິເວົ້ານີ້ ສ່ຳກັນກັບຕົວນັ້ນ. ເຮັດນ້ອງປັອບນີ້ ມັນຕິດຂັດຕັ້ງແຕ່ເລື່ອງຕັ້ງແຕ່ແລກໆເລີຍ. ເອີ ຕອນທີແລກວ່າຊິຊື້ທີ່ດິນນະ ແມ່ນ ມັນເລີຍກາຍເປັນຜິວເຜົ່າມາເລີຍບັດນີ້ ມັນ ກະມາຕະຫຼອດ ມັນບໍ່ລາບລື່ນ. ເອີ ຕອນທີແລກວ່າຜູ້ໃຫຍ່ວ່າຊິຊື້ທີ່ດິນໃຫ້ ແລ້ວກະແບບມາຫຼອກມາຕົວະແລ້ວໄປເລີຍ ມັນກາຍເປັນແບບວ່ານີ້ ຮອບນີ້ ຮອບທີສອງກໍນີ້ລະ ເຮັດນີ້ໄດ້ຊະ ວ່າຊິໄດ້ງາມ ມັນເປັນຮ້ອຍກໍບໍ່ຮ້ອຍ. ເອີ ໂດຍ ສຳລັບ ເປັນມາແຕ່ເບື້ອງຕົ້ນ ມັນເປັນ ມັນມາແຕ່ເບື້ອງຕົ້ນນະ. ເບິ່ງຂ້ອຍມາຮອບທຳອິດຂ້ອຍກໍຍັງ ນີ້ກໍບໍ່ງາມປານໃດຕົວນີ້ນີ້ ນະ. ເອີ ບໍ່ຄັກປານໃດ. ຂ້ອຍກໍມັນໝົດທາງເລືອກ ເຂົາເອົາມາກໍຕົວນີ້. ແຕ່ຕົວອື່ນກໍງາມ. ເຈົ້າແລະ ຄັນວ່າທາງຫົວໜ້າໜ່ວຍວ່າຢູ່ໃນເຮືອນເຮົາກໍມີຢູ່ ມີສອງສາມເສົາ ຄັນວ່າປ່ຽນກໍປ່ຽນເນາະ. ປ່ຽນບໍ່? ປ່ຽນເສົາບໍ່? ປ່ຽນເຮືອນເຈົ້າ. ໂອ້ຍ ອັນຢູ່ເຮືອນເຈົ້າມີຈັກເສົາເກາະ? ຢູ່ຕາລາງອະ ຕາລາງອະ ຢູ່ສີ່ ສີ່ເສົາ. ຍາວ 4 ແມັດບໍ່? ຊ່ຳຕົວນີ້ແຫຼະນີ້ 4 ແມັດ 20 ບໍ່? ຊ່ຳນີ້ ອັນນີ້ກໍເສົາເຮົານີ້ ນີ້ ສອງເສົານີ້. ເອີ ຢູ່ໃສນະນ້ອງປັອບ? ເອີ ມາລົງ ມີ ຢູ່ຕາລາງເຮືອນ. ອໍ ຢູ່ຕາລາງເຮືອນເຮົາຫັ້ນບໍ່? ຢູ່ຕາລາງເດ້. ນີ້ກໍແມ່ນອັນຂ້ອຍໄດ້ໄປປາດເອງເດ້ ມັນບໍ່ມີໝູ່ຜູ້ຢູ່ໄປ ໄປກໍຄາວຽກ ໄປກໍຄາວຽກ ເສັດ ບັດນີ້ແລ້ວໄດ້ໄປປາດເອງໄດ້ແລ້ວ. ຄັນຊິເວົ້າກໍເສົາຊ່ວງນີ້ນີ້ຂາດຫຼາຍແມ່ນບໍ່? ແມ່ນ. ໄມ້ຊຸມນີ້ກໍຄືວ່າບໍ່ໄດ້ໃຫຍ່ປານໃດ ມີແຕ່ ໄມ້ເພື່ອນກໍຍັງກໍບໍ່ຫຼາຍ ມັນຝົນຕົກແລ້ວເຂົາອອກມາບໍ່ໄດ້ເດ້ ຄົນກໍຄາວຽກຫຼາຍເນາະ ບາງສ່ວນກໍໄດ້ຢູ່ໄມ້ກະ ເອີ ມັນບໍ່ຫຼາຍຄືແຕ່ກີ້. ມີແຕ່ເຮົາຂະຫຍັບເຂົ້າໄປໃຫ້ຊິດໆ ແລ້ວກໍຫາອັນນັ້ນມາເຕັງໄວ້. ອັນນີ້ບໍ່ໄດ້ ບໍ່ໄດ້ປານໃດຕົວນີ້. ເອີ ໄດ້ ໄດ້ ຂ້ອຍກໍມັນໝົດທາງເລືອກແລ້ວ. ກໍຍັງບໍ່ໄດ້ແລ້ວຕົວນີ້ນີ້. ເປັນໄດ້ຊະ ແຕ່ວ່າມັນເປັນໄມ້ແກ່ນຢູ່ອັນນີ້ນະ ໄມ້ແກ່ນຢູ່. ຊ່າງນີ້ ຕົວໄມ້ແບບນີ້ຄືວ່າໄມ້ນ້ອຍໆ ເຂົາປາດເດ້ ໄມ້ແກ່ນ. ຄັນມອດບໍ່ກິນແລ້ວມັນ ອັນນີ້ເຮົາເວົ້ານີ້ ນີ້ໄມ້ແກ່ນນີ້. ຄັນໄມ້ມັນມອດບໍ່ກິນ ໄມ້ຫຍັງກໍຢ່າ ຄັນມອດບໍ່ກິນນີ້ຄັກເບິດ. ອັນນີ້ກໍບໍ່ໄດ້ແກ່ນຕົວນີ້ນີ້ ເບິ່ງຕົວນີ້ ໄມ້ມັນ ໄມ້ເນື້ອອ່ອນ ເຕັງ ອ່ອນໆ ແບບອ່ອນຕົວບັກໃຫຍ່ນັ້ນແຫຼະ ອ່ອນໂພດວ່ານະ ບັກໃຫຍ່ມັນຍໍເບົາໆໜຶ່ງ. ໄມ້ອັນແບບນັ້ນນະ ຕ້ອງເອົາໄປຜ່າໃຫ້ແປ້ນ. ເອີ ແປ້ນນັ້ນບໍ່ຜ່ານະ ໄມ້ແບບ ແປ້ນປູ ຖຽງໄຮ່ຖຽງນາບໍ່? ມາເຮັດໄມ້ສິບແປດ ຫຼືວ່າຂ້າງນີ້ນີ້ກໍບໍ່ໄດ້ງາມປານໃດດອກ ມັນເຕັງລົດນີ້. ເອີ ຖ້າເຮັດໄມ້ແປ້ນນັ້ນໄດ້ ເອົາລົງຍວມ ມັນຍໍຕົວນ້ອຍໆ ພັດບັກໜັກໆ ມັນຍໍຕົວບັກໃຫຍ່ເດ້ພັດ. ໂອ້ ໄມ້ຊ່ຳນີ້ໃຫຍ່ເດ້ ມັນເປັນງາມແຫຼະ. ຊິໄດ້ໄມ້ແກ່ນນັ້ນ ຮ້ອຍໆ ຊຸດນັ້ນ ໂອ້ ບໍ່ມີແລ້ວດຽວນີ້ ຄັນບໍ່ຄັດລາຄາສູງໆ ອີ່ຫຼີ. ເພາະຫາຍາກໄມ້ແກ່ນເສົາ ຄັນມີກໍລາຄາໂຫດ. ເອີ ລາຄາມັນນີ້ແຫຼະ. ລາຄາແພງ. ເຮັດມາໄດ້ຢູ່ ແຕ່ລາຄາມັນນີ້ແຫຼະ. ຕໍ່ໄປນີ້ອາດຈະໄດ້ເປັນແຕ່ເສົາຕໍ່ໃຫ້ມັນຈັກເຮົາເບິ່ງ. ຈັ່ງວ່າ ເອົາໄມ້ຍາວມັນບໍ່ຄ່ອຍມີແຫຼະເນາະ. ແມ່ນແຫຼະ. ໝົດນະ. ເຂດແຖວນັ້ນກໍມີແຕ່ຫົວໜ້າຂ້ອຍນີ້ແຫຼະ ເຂົາມາເອົາທຶນນຳລາວເບິດ. ໄມ້ 4 ແມັດນີ້ ມັນແທບຈະບໍ່ຄ່ອຍຫາມີນະ ຄັນວ່າມີມັນກໍເປັນໄມ້ບໍ່ງາມ. ແມ່ນ ຖ້າໄມ້ແກ່ນມັນກໍແພງ ແລ້ວນີ້ ລາຄາຢູ່ໃນລາຄານັ້ນແຫຼະ. ບາດນີ້ຕໍ່ໄປນີ້ເຮົາຄິດວ່ານີ້ ຄັນວ່າໄດ້ໄມ້ນີ້ ຢ້ານໄດ້ເຮັດເຮືອນເສົາຕໍ່ຢູ່. ແມ່ນ. ເສົາຕໍ່ແບບໃດ? ຄື ມັນບໍ່ຍາວ ຊັ້ນລ່າງນັ້ນເປັນປູນ. ແມ່ນ. ຄືເຮືອນຫຼັງທີ່ເຈົ້າຂະໄປສົ່ງເຮົາຢູ່ບ້ານສະແລວນະ. ແມ່ນ. ເສົາຕໍ່ຂຶ້ນໄປນັ້ນເປັນເສົາໄມ້ປະມານ 3 ແມັດ. 2 ແມັດກວ່າ. 2 ແມັດປາຍ. ມັນຊິໄດ້ຢູ່ປະມານນັ້ນນະ. ໜ້າບອກລະທາລະປືນທັງລະ ກໍຕ້ອງຍວມແລ້ວ ເນາະ ເຮັດໄດ້ຊະ. ປົກກະຕິເຖົ້າຜົວນັ້ນ ມັນຍັງຄືຫົກ ມັນຄືເຫຼືອງ ໂກນເນາະ. ຍາກອີ່ຫຼີ. ເອົາອອກ ເອົາຂຶ້ນບໍ່ຊະໂຕນີ້ຫົວໜ້າ? ເອົາ ໄວ້ສຳເລັດຂຶ້ນແລ້ວໂຕນີ້ ເອົາຂຶ້ນ. ຮະ ເຮັດຢູ່ໄດ້ຊະ? ເອົາກໍບໍ່ໄດ້ແລ້ວໂຕນີ້. ໄດ້ຍິນທາງບ່າວບາລີບອກວ່າເພິ່ນສັ່ງໄມ້ 18 ນຳບໍ່? ຫັ້ນ ຄັນໄມ້ 18 ມາກໍພໍດີລະ ເອົາໄມ້ລັອດໜ້າກໍໄດ້ ໄມ້ 18 ທາງທີມງານເຮົາສັ່ງນຳມາແລ້ວຢູ່. ມີແຕ່ວ່າໂຕນີ້ກໍເອົາຂຶ້ນແລ້ວກໍ ເອົາຂຶ້ນເດີ ບໍ່ງາມເດີໂຕນີ້ເດ້ ເນາະ. ແຖວໄວ້ຊິໄວ້ນັ້ນແຫຼະ ເຮັດຫຍັງກໍບໍ່ໄດ້ເລີຍໂຕນີ້. ໄມ້ພວກໄມ້ເສັ້ນໄມ້ຫຍັງຫັ້ນແຫຼະ ຢູ່ເຮືອນຫຼັງນີ້ແຫຼະ ທັງຫຼາຍຢູ່. ໄມ້ເສັ້ນກໍມັນຊິມີຢູ່ດອກ ໄມ້ເສົານີ້ເດີ ບັດນີ້. ເສົານີ້ກໍ ເສົານີ້ມີແຕ່ຜູ້ດຽວນີ້ບໍ່ງາມນີ້ ຈະບໍ່ໄດ້ງາມປານໃດແລ້ວ. ຈັ່ງວ່າ ເສົາໜຶ່ງນີ້ໃຫ້ເຂົາໄປເລີຍນີ້ ຈະຄົມລົບເລີຍຫຼືບໍ່? ຄັນຢູ່ໃນເຈັດເສົານີ້ ເຂົາຫາຄົນໄປກໍຍາກ. ເປັນແບບນັ້ນ. ເນາະ ເຮັດໄດ້ຊະນີ້ ເບິ່ງກ່ອນເດີ. ແມ່ນບໍ່? ຊີວິດຮູ້ເປັນຈັ່ງໃດ ເນາະ ທາງບ່າວບຸນບ້ານປ່າມາແລ້ວພີ່ນ້ອງເອີຍ ເບິ່ງນຳກັນ ສະບາຍດີເດີເນາະ. ຄືໄດ້ແບບນີ້ເນາະ. ແມ່ນແຫຼະ. ເພິ່ນວ່າເຮັດໄດ້ຊະເນາະ. ມັນຄືບໍ່ງາມ. ບໍ່ແມ່ນວ່າຊຸມເຮົາຕິ ແຕ່ວ່າມັນ ເບິ່ງລະ ອັນວ່າລະວັງນ້ອງຊີມັນຊິໜີບມືລູກ. ໂຊກບໍ່ດີແລ້ວ ເຈົ້າມາຍາມໃດກໍມີແຕ່ເສົາເມ. ເຮົາກໍວ່າຢູ່ ມັນເບື້ອງຕົ້ນມັນ ຕັ້ງແຕ່ເລີ່ມຄົນຕົວະລາວຊື້ທີ່ພຸ້ນແຫຼະ. ແມ່ນແຫຼະ. ມັນເລີຍກາຍເປັນແບບແຜ່ວພາວມາເລີຍບໍ່ຢູ່. ມັນເປັນຄົນໄຫ້ອັນນີ້. ບໍ່ແມ່ນວ່າອ້າຍເວົ້າໄດ໋ ເຫັນບໍ່ ນີ້ FC ເພິ່ນກໍເວົ້າມາຫັ້ນນະ ແຕ່ບໍ່ໄດ້ຢາກໃຫ້ອັນນີ້ດອກ. ເປັນຈັ່ງໃດຄືໄຫ້? ເສຍໃຈ. ຮະ? ເບິ່ງ ເບິ່ງ ບີບໄມກ່ອນເນາະ. ເປັນຈັ່ງໃດຊະເນາະ ມັນອັນນັ້ນ ມີແຕ່ວ່າເອົາຄືນຫັ້ນແຫຼະ. ເອົາຄືນແລ້ວກະ ເປັນຫູມັນຢ່າງແນວນີ້. ບັດມາລັອດໜ້າໃຫ້ທາງບໍດີສັ່ງມາກໍຈັ່ງເອົາມາໃໝ່ ໂຕນີ້ກໍເອົາເມືອເນາະ. ເສົາອື່ນມັນກໍໄດ້ເບິດຢູ່ພີ່ນ້ອງ ມີຢູ່ເສົາດຽວ. ອັນນັ້ນເດ້ ອັນນັ້ນເດ້. ນີ້ເດ້. ໄດ້ເບິດຢູ່ ຍັງບໍ່ທັນໄດ້ເອົາລົງ ເພິ່ນນັ່ງໃຫ້ຊື້ນ້ຳໃຫ້ອ້າຍເພິ່ນກິນ ພັກຜ່ອນຫັ້ນນະ. ໂອ້ຍ ພັກເຊົາກ່ອນ. ເນາະ ເອົາ ບໍ່ຕ້ອງໃຫ້ ພໍແລ້ວເນາະ. ດຽວຈະເບິ່ງນຳກັນຫັ້ນແຫຼະ ມັນ ເຊິ່ງເງົາຢູ່ຫັ້ນເດີ. ໄປຈົກເອົາເດີ. ມີເງົາກ່ອນບໍ່? ສາຍຈົກສາຍງັດເນາະ ນີ້ກໍເນາະ. ຖືວ່າໂຊກບໍ່ດີປານໃດ. ໄມ້ນີ້ຊິຢູ່ໃນລາວໆປະມານ 85 ເປີເຊັນ. ສອງເທື່ອແລ້ວເນາະ. ຄືນ້ອງໃຈດີນີ້ ລັອດດຽວນີ້ງາມ ແມ່ນເລີຍ ອັນແບບ ອັນນີ້ເຈົ້າໃດກໍບໍ່ໄດ້ງາມເດ້ນີ້. ເອົາ ເຂົາມາໄມ້ 18 ພໍດີ. ໂດຍ ມີແຕ່ວ່າຕາມນັ້ນລະເນາະ ເອົາໂຕນີ້ຂຶ້ນຊະ. ເພາະວ່າມາເຮົາຍັງບໍ່ໄດ້ດີບເດ້ເນາະ. ບໍ່ໄດ້ກໍປ່ຽນ. ທາງກະບໍ່ຕິ ທາງນ້ອງເພິ່ນເຫັນກະມັນ ເສຍໃຈບໍ່? ມັນແມງພີ່ນ້ອງເອີຍ. ມັນແມງ. ເອົາລົງເລີຍ. ເອົາລົງກ່ອນ. ເອົາ ຍັບມາພີ້ກ່ອນເນາະ. ເອົາລົງ ເພິ່ນເອົາລົງ. ດຽວອັນໂຕນີ້ຈັ່ງໂຈມຂຶ້ນ. ເອົາໂຕນີ້ກ່ອນ ເອົາໂຕນີ້ກ່ອນ. ນະ ຍັບເອົາລະ ຍັບອອກກ່ອນລູກ ພາກັນຖອຍ. ເອົາໂຕນີ້ກ່ອນ ຢ່າໄປຍາກເດ້. ເບິ່ງເດີ ເອົາແຮງໄດ໋ ມັນໜັກໄດ໋. ຈິງໆ ມື້ນີ້ເດີ. ຈິງກ່ອນກໍໄດ້ອ້າຍ ວ່າຊິໄດ້ລັອດໜ້າ ຍັງຊິໄດ້ເອົາໄມ້ພວກມາເສັ້ນມາຫຍັງມາຢູ່ ພໍດີລະ ຈະເອົາມາປ່ຽນ. ຍັງຊິໄດ້ນັ້ນອີກ ກະຖ້າເອົາສາມາດ ເອົາຈົນວ່າມັນດີພຸ້ນແຫຼະ ເອົາສ່ຳທີ່ເຮົາເອົາໄດ້ຫັ້ນແຫຼະ. ໂອ້ຍ ເປັນຈັ່ງໃດນີ້ ຂ້ອຍຍັງບໍ່ຮູ້ສາເຫດເລື່ອງລາວໄດ້ນີ້ນະ. ມັນຢ້ານມັນຕຳມົກຕຳໃຈລາວຫັ້ນແຫຼະ ມັນຕັ້ງແຕ່ເລີ່ມຕົ້ນເນາະ. ຕຳໃຈໝ່ອງໃດລະ? ຮູ້ສຶກວ່າເປັນຫຍັງເສົາຄົນອື່ນມາຄືງາມ. ເຮືອນອື່ນກໍຖືວ່າໂອເຄ ຄືງາມນະ ປຽບທຽບ ແຕ່ວ່າລາວບັດສອງລັອດແຫຼະ ມັນພໍດີກຳເກິ່ງ ແຕ່ວ່ານີ້ກໍຖືວ່າໂອເຄຢູ່ ເພາະໜຶ່ງມາໄມ້ນີ້ ເຂົາເຈົ້າຜ່າແລ້ວມາເລີຍໄດ້ບໍ່ບຸດ. ມັນຢາກອັນນີ້ຈັກໜ້ອຍ ກັບເສົາຊ່ວງນີ້ກໍຫາຍາກ ອ້າຍເພິ່ນກໍຍອມ ແຕ່ນີ້ກໍຍັງ ອັນນີ້ຢູ່ ຕ່າງຄົນຕ່າງເຂົ້າໃຈກັນພີ່ນ້ອງເອີຍ ກັນ ໃຊ່ເດ້ ຂຶ້ນມາ ຕໍ່ໄປນີ້ຊິໄດ້ເປັນເສົາຕໍເຮັດເຮືອນນີ້ ຄືເຂົາເວົ້ານັ້ນວ່າຢູ່ ເສົາຕໍຂ້າງລ່າງຊິເປັນປູນ ທາງເທິງກໍຊິເປັນໄມ້ ເພາະວ່າໄມ້ຍາວມັນບໍ່ມີເດ້ ມັນຊິຄ້າຍໆກັບເຮືອນອາເຈືອງຫັ້ນລະ ບາດນີ້ຕໍ່ໄປ ຄັນວ່າມີງົບ ພໍດີກະເທີນເນາະ ມັນ ເຮີ້ຍເນາະ ບໍ່ຕ້ອງນ້ອຍມົກນ້ອຍໃຈເນາະ ເປັນໄດ້ກັນເນາະ ມັນບໍ່ງາມ ມັນງາມແລ້ວບາດນີ້ ແຕ່ວ່າຂັນເສົາດຽວເນາະບາດນີ້ ແມ່ນບໍ່ ປ່ຽນແຕ່ເສົາດຽວເນາະ ເອົາເສົາດຽວ ມາຢູ່ຮົ່ມພີ້ມາ ເຂົ້າມາຮົ່ມພີ້ລະ ເອົາພີ້ລະ ໄປ ໄດ້ບໍ່? ລາວເຕ້ຍ ເຮີ້ຍ ໄປ ບໍ່ບູນມາ ຂ້ອຍຈັບອັນນີ້ມາ ຂ້ອຍຍັງເຈັບອັນນີ້ຍັງບໍ່ເຊົາຢູ່ ຍົກບໍ່ໄດ້ເລີຍ ດີໆເດ້ ເອົາຊະເນາະ ປັບ ໂອ້ຍ ແຮງໜຶ່ງ ງອມທີ່ເຮົາຍົກດຽວນີ້ນະ ເຈັບນີ້ບໍ່ເຊົາເລີຍ ບໍ່ຢາກຍົກອັນນີ້ ຢ້ານຕົວເອງຕາຍກ່ອນ ອັນວ່າໄມ້ 18 ນະ ບໍ່ໄດ້ມາມື້ນີ້ເນາະອ້າຍເນາະ ບໍ່ ແມ່ມາແຕ່ເສົາເນາະ ຕົວໄມ້ຕົວດຽວຫັ້ນແຫຼະ ຮ້ອນໆ ເອົ້າ ໄມ້ 18 ນີ້ເຮືອນນ້ອງໃຈດີເດີ ບໍ່ບຸນເດີ ນີ້ຂ້າງຫຼັງເຈົ້ານີ້ ແມ່ນ ແບບນັ້ນກໍໄປແລ້ວກໍໄປພຸ້ນລະ ຊິແກ່ໄປພຸ້ນບໍ່ບັດ ຈັງຫວະນີ້ເຫັນໄດ້ຊະ ເຈົ້າຊິລົງໄປພຸ້ນເລີຍບໍ່? ຍັດໃສ່ລົດເຈົ້າໄປເປັນຫຍັງ? ວ້າວ ມັນຊິຍັດໄປແນວໃດ? ມັນບໍ່ໄດ້ ມັນບໍ່ແມ່ນລົດແກ່ ຈຸບລົງມາແລ້ວ ບໍ່ໄດ້ ມັນບໍ່ໄດ້ ມັນຍາວ ມັນຊ່ວງມັນສັ້ນ ໄປນີ້ໄດ້ ຈະມື້ໜ້າໄປມັນກໍຂຶ້ນເລີຍ ຕາມນີ້ແຫຼະ ຈະໄດ້ ຄັນວ່າເຈົ້າຜ່ານເຈົ້າແວກໄປພຸ້ນເນາະ ມື້ໃດນັ້ນແຫຼະ ຂີ່ລົດຈັກມາເອົາກໍໄດ້ ເອົາ ໂອເຄ ອ້າຍ ແມ່ນລະ ໄດ້ຢູ່ດອກ ລົດຈັກແກ່ເອົາ ຫຼືວ່າຕອນແລກເຮົາວາງ ຕອນແລກເຮົາຊື້ ເອົາມາ ເອົາ ໃສ່ລົດຈັກໄດ້ຢູ່ ເພາະວ່າໃສ່ລົດໃຫຍ່ມັນໄປບໍ່ໄດ້ ມັນຍາວ ໄມ້ນີ້ມັນເປັນໄມ້ເນື້ອອ່ອນ ນີ້ ໄມ້ຕົວນີ້ເນື້ອອ່ອນນີ້ ໄມ້ຕົວນີ້ກໍໄມ້ນ້ອຍໆແຫຼະ ເຂົາເຈົ້າຜ່າໄດ້ບໍ່ບຸນ? ຜ່າເຮັດສອງໂຕມາເດ້ງ ຄ້າຍໆວ່າໄມ້ເປັນລຳດຽວ ຜ່າເຮັດສອງອັນ ໄດ້ເລັ່ງ ເປັນເຄິ່ງນະເນາະ ຢາກໄດ້ຫຼາຍ ມັນບໍ່ມີໄມ້ ບໍ່ມີໄມ້ເດ້ ມືມັນຊິບໍ່ມີນະ 57 ແລ້ວນີ້ ຄັນວ່າຄືເຮືອນຕໍ່ນີ້ພໍດີເດີນີ້ນະ ຕໍ່ ເສົາ ເສົາຊ່ຳນີ້ສ່ວນຫຼາຍຢາກເປັນເຮືອນຕໍ່ນະບ້ານເຮົາເນາະ ເຮືອນຕໍ່ນະ ເຂົາເຈົ້າມັນ ເພາະວ່າເສົາມັນສັ້ນເນາະ ເສົາມັນສັ້ນ ເຫັນບໍ່ ໃສ່ຂຽງມັນກໍຕ່ຳໆ ຕ່ຳເດ້ ເຮືອນເຮົາ ຕ່ຳເລີຍ ບ້ານເຮົາສ່ວນຫຼາຍມີແຕ່ໃສ່ເສົາຕໍຊ່ຳນີ້ນະ ແຕ່ເຮືອນນ້ອງໃຈດີຍົກມື້ເຊົ້ານີ້ກະ ມັນຢາກເຕ້ຍເນາະ ຂະໜາດ 4 ແມັດ 20 ຍ່າງໄປຍັງຢາກພໍດີ ພຽງພໍດີນະ ຕ່ຳຊ້ຳ ຕ່ຳ ໂທ້ ພີ່ນ້ອງ ຕັ້ງແຕ່ມາບໍ່ເຄີຍເຫັນນ້ຳຕານ້ອງປັອບເທື່ອ ຫາກໍເຫັນມື້ນີ້ເນາະ ຄິດວ່າລາວເປັນອີ່ຫຍັງ ຄິດເນາະ ຂ້ອຍຊຽງໄປເວົ້າຫຍັງໃຫ້ລາວ ບໍ່ ຂ້ອຍເວົ້າດ້ວຍຄວາມທີ່ ບໍ່ແມ່ນແຕ່ຂ້ອຍຜູ້ດຽວ ຄືທາງພີ່ນ້ອງ FC ເພິ່ນ ປ້າລຸງຜູ້ທີ່ເພິ່ນເລົ່າມາກໍເຫັນໃນຄອມເມັນຫັ້ນນະ ກໍວ່າຊິບໍ່ເວົ້າ ແຕ່ວ່າມັນໄດ້ເຫັນ ກໍເລີຍເອົາ ເລີຍລອງເວົ້າໃຫ້ທາງນ້ອງເພິ່ນຟັງ ເພິ່ນວ່າແນວໃດ? ຕັ້ງແຕ່ເລີ່ມຕົ້ນມານັ້ນ ທາງພີ່ນ້ອງ FC ວ່າ ເຂດນ້ອງປັອບນີ້ມີອຸປະສັກຕັ້ງແຕ່ເລີ່ມ ຕັ້ງແຕ່ຊື້ທີ່ດິນ ເບື້ອງຕົ້ນນະ ຄັນຊິວ່າ ຕັ້ງແຕ່ວ່າຊິຊື້ທີ່ດິນ ບັດນີ້ກໍບໍ່ໄດ້ຊື້ ແລ້ວກໍເລີຍ ບັດເອົາເສົາມາກໍຮອບແລກກໍ ຄືນ ຄືນອີກ ຮອບນີ້ກໍແມ່ງອີກນະ ເອົາຄືນອີກຕົ້ນໜຶ່ງນະ ຕົ້ນໜຶ່ງອີກ ມັນຍັງບໍ່ລຸລ່ວງຢູ່ ນ້ອງເພິ່ນກໍເລີຍ ນັ້ນແຫຼະ ກໍເລີຍມີຄວາມຄິດນ້ອຍໃຈ ມັນ ມັນໄດ້ຢູ່ດອກ ແລ້ວກໍເວົ້າເຖິງຫັ້ນນະ ແບບວ່າຜູ້ອື່ນແບບຄືລາບລື່ນຄືງາມເນາະ ເນາະ ແບບວ່າທາງນ້ອງເພິ່ນນີ້ ເວົ້າງ່າຍ ຕອນທີ່ຊື້ດິນກະ ຫຍຸ້ງຍາກ ມີແບບວ່າ ອຸປະສັກ ອຸປະສັກຄືແລກໆກໍມາຕົວະກ່ອນເນາະ ແມ່ນແຫຼະ ຕົວະກ່ອນ ຕົວະວ່າຊິຝາກເງິນມາຊື້ດິນໃຫ້ ແລ້ວກະຫາຍງຽບກິບເນາະ ຫາຍເຂົ້າກີບເມກ ຄືອັນຢູ່ເທິງຟ້າພຸ້ນ ໄຫຼໄປເລີຍ ໄປທາງໃດເລີຍ ຈັກໄປທາງໃດ ແລ້ວພໍສັ່ງເສົາມາກໍຄືນຮອບແລກເນາະ ໄດ້ສອງເສົາ ເອົາ ບໍ່ໄດ້ກໍໃຫ້ໄດ້ນີ້ແຫຼະ ຕອນແລກມີແຕ່ວ່າມາຖ້າຮອບລັອດອັນນັ້ນຕອນນີ້ເນາະ ແມ່ນ ຕອນນີ້ກໍຮອບທີ່ວ່າສັ່ງໄມ້ 48 ຜົງໄມ້ເສັ້ນ ຈັກມາສົ່ງພ້ອມກັນ ເພາະວ່າ ເອົາອັນໃດເຮົາເອົາບໍ່ໄດ້ເຮົາກໍປ່ຽນ ເຮົາກໍບໍ່ເອົາລະ ໝຸນໄປຈົນມັນໄດ້ພຸ້ນແຫຼະ ນີ້ກໍເອົາໄວ້ກ່ອນ ພໍດີແລ້ວ ຫາແນວມາເຕັງໄວ້ ມັນກໍໄມ້ມັນໃໝ່ ຢ້ານມັນ ຢ້ານມັນເດ້ງເນາະ ມັນເດ້ງມັນຫຍັງ ໄດ້ແລ້ວ ໂດຍ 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 ສອງເທື່ອແລ້ວຍັງບໍ່ໄດ້ງາມ ມີແຕ່ໃຫ້ທາງເຈົ້າພາບເນາະ ທາງບ່າວບຸນພຸ້ນແຫຼະ ບ່າວບຸນສາລະວັນເນາະ ບໍ່ແມ່ນບຸນຂ້ອຍເດ້ ທາງບ່າວບຸນສາລະວັນມາເບິ່ງຈັດແຈງນຳກັນອີກເທື່ອໜຶ່ງ ບຸນນີ້ລະເບິດແລ້ວ ບໍ່ໄດ້ມີຈັກກີບເລີຍເນາະ ເບິດຄັກເລີຍ ງົບບ້ານນ້ອງປັອບນີ້ຖືວ່າບໍ່ມີແລ້ວ ເບິດຕັ້ງແຕ່ຊື້ດິນ ຈ່າຍເບິດເລີຍ 10 ລ້ານອັນນັ້ນນະ ຍັງຂາດຫຼາຍພີ່ນ້ອງເອີຍເນາະ ຈັ່ງໃດກະຫັ້ນລະ ຝາກທາງປ້າລຸງ FC ເຮົານຳກັນເດີພີ່ນ້ອງເດີເນາະ ໂດຍ ເນາະ ເສົາໜຶ່ງກໍໃຫຍ່ເລີຍ ຄົນລະເລັກຄົນລະນ້ອຍຊ່ອຍກັນ ມື້ນີ້ກະຜິດຫວັງອີກ ບໍ່ລາບລື່ນປານໃດມື້ນີ້ກະເນາະ ຍັງຜຸຍັງແມງຢູ່ ຄັນວ່າເປັນອັນນີ້ກະແບບຍັງບໍ່ແຂງແກ່ງປານໃດນະ ເພາະວ່າມັນ ເສົາຍັງບໍ່ໂອເຄປານໃດ ເອົາມາຊິບາກມັນກະຊິ ອັນນີ້ຖືກເດ້ເນາະ ມັນຊິຫຼຸດເສົາໝ່ອງແມງພໍດີເລີຍ ເອົາ ຍັງມີເສົາດຽວນີ້ແຫຼະເນາະ ເອົາ ສາວນ້ອງປັອບເດີ ເອົາ ດີໃຈນຳ ດີໃຈນຳເນາະ ສູ້ໆເນາະ ແລະທາງທີມງານອ້າຍ ແລະກະທາງຜູ້ໃຫຍ່ ທາງ FC ເພິ່ນກະເຂົ້າໃຈເບິດນັ້ນແຫຼະເນາະ ເພິ່ນກະຢາກໃຫ້ມັນລຸລ່ວງໄປໂດຍດີເນາະ ຈັ່ງໃດເຮົາກະເບິ່ງແຍງນຳກັນຫັ້ນແຫຼະ ເນາະ ໄປ ສະດຽວໄປຕໍ່ທາງຊ່ອງບ່າວບຸນເນາະ ເອົາ ດຽວລ່ຳລາກ່ອນເດີຫຼ້າເດີ ໂດຍ ຂອບໃຈເດີ ຂໍໃຫ້ອ້າຍເດີນທາງປອດໄພ ຂໍໃຫ້ພະເຈົ້າອວຍພອນເດີ ເອົາໄມ້ມາອ່ານ ເອົາ ດຽວ ໄປເນາະ ເກີບກະຂາດຂ້ອຍ ໂອ້ ຂາດ ເອົາ ຂອບໃຈອ້າຍເດີ ເດີນທາງປອດໄພເນາະ ໂອ້ຍເນາະ ທັນຢູ່ບໍ່ເດ້ນີ້ ໄດ້ຢູ່ເນາະ ຝົນຕົກແລ້ວຕອນທ່ຽງນີ້ ເອົ້າ ຂ້ອຍເບິ່ງອຸນຫະພູມ ຝົນຕົກໄດ໋ ເນາະ ໂດຍ ໂດຍ ເອົາ ເອົາລະພີ່ນ້ອງເນາະ ເສັດສິ້ນຈົບ ວ່າກັນບາດນີ້ພີ່ນ້ອງເນາະ ນັ້ນແຫຼະ ກະຕ່າງຄົນຕ່າງເບິ່ງນຳກັນພີ່ນ້ອງເອີຍເນາະ ບໍ່ໄດ້ເສົາໜຶ່ງພີ່ນ້ອງເອີຍເນາະ ເພິ່ນມາປ່ຽນນຳອີກລອບໜຶ່ງເນາະ ໂອ້ຍ ເອົາ ບາດນີ້ກະຢູ່ໃນລະຫວ່າງເນາະ ຈັ່ງໃດກະຝາກພີ່ຝາກນ້ອງ FC ເຮົາຕິດຕາມ ເປັນກຳລັງໃຈທາງນ້ອງເພິ່ນອີກຄືເກົ່າຄືເດີມເດີພີ່ນ້ອງເດີເນາະ ນີ້ແຫຼະ ຢູ່ໃນຂັ້ນຕອນເລື່ອງງົບສ້າງບ້ານເຮືອນຊານບາດນີ້ພີ່ນ້ອງເນາະ ເນາະ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ຕິດຕາມກັນໃນຄລິບໜ້າອີກເນາະ ຄລິບນີ້ໄປແລ້ວພີ່ນ້ອງເນາະ ຟ້າຝົນມາແລ້ວພີ່ນ້ອງ ໄປແລ້ວ.